ສະບາຍດີທຸກໆຄົນທີ່ເຂົ້າມາຕິດຕາມຮັບຊົມການນຳສະເໜີການແກ້ບົດເລກຂອງອາຈານໃນມື້ນີ້. ມື້ນີ້ອາຈານເອງກໍມີບົດເລກມາຝາກເນາະ ເປັນບົດເລກຢູ່ໃນຊັ້ນ ມ.7 ເນາະ ທີ່ກ່ຽວພັນກັບບົດທີ 4 ເນາະ. ເຊິ່ງວ່າບົດເລກຈະມີຄືແນວໃດນັ້ນ ພວກເຮົາກໍໄປເບິ່ງພ້ອມໆກັນເລີຍ. ບົດເລກທີ່ອາຈານມານຳສະເໜີໃນມື້ນີ້ກໍແມ່ນ ຈົ່ງຊອກຜົນບວກຂອງອັນດັບຮູບນີ້ ກໍຄື Sn ເທົ່າກັບ 3 ສ່ວນໃຫ້ 1 ກຳລັງ 2 ຄູນ 2 ກຳລັງ 2 ບວກໃຫ້ 5 ສ່ວນໃຫ້ 2 ກຳລັງ 2 ຄູນ 3 ກຳລັງ 2 ບວກໃຫ້ 7 ສ່ວນໃຫ້ 3 ກຳລັງ 2 ຄູນ 4 ກຳລັງ 2 ແລ້ວບວກຕໍ່ໆໄປເນາະ. ການແກ້ບົດເລກບົດນີ້ ເຮົາກໍຈະໄດ້ໄປນຳໃຊ້ຜົນທົ່ວໄປຂອງອັນດັບທະວີບວກເນາະ ເຂົ້າມາຊ່ວຍ. ໂດຍທຳອິດນີ້ເຮົາໄປສັງເກດເບິ່ງວ່າ 3 5 7 ແລ້ວກໍຕໍ່ໆໄປເນາະ ມັນຈະມີພົດຮ່ວມແມ່ນຫຍັງເນາະ. ກໍໂດຍອີງໃສ່ວ່າເຮົາໄປແທນຄ່າໃສ່ຜົນທົ່ວໄປຂອງອັນດັບທະວີບວກນີ້ເນາະ ເຊິ່ງວ່າ A1 ເຮົາກໍຮູ້ແລ້ວວ່າແມ່ນ 3, D ນີ້ກໍຮູ້ແລ້ວວ່າແມ່ນ 2 ເນາະ. ຮູ້ຈາກໃສ? ກໍແມ່ນເອົາ 5 ລົບ 3 ເນາະ ຫຼືວ່າເອົາ 7 ລົບ 5 ນີ້ມັນກໍເທົ່າກັບ 2 ກໍຖືວ່າ 2 ກໍຈະເປັນຄ່າຂອງ D ເນາະ. ເມື່ອເຮົາແທນໃສ່ແລ້ວ ເຮົາຄຳນວນອອກມາແລ້ວ ເຮົາກໍຈະໄດ້ຜົນຮ່ວມຂອງ 3 5 7 ແລ້ວກໍຕໍ່ໆໄປຫັ້ນ ກໍຈະແມ່ນ 2n ບວກ 1. ນອກຈາກນີ້ແລ້ວ ເຮົາຍັງໄປສັງເກດເຫັນຢູ່ບ່ອນວ່າ 1 ກຳລັງ 2 2 ກຳລັງ 2 3 ກຳລັງ 2 ແລ້ວກໍຕໍ່ໆໄປເນາະ ພວກມັນມີຜົນຮ່ວມກໍຈະເປັນ n ກຳລັງ 2 ເນາະ ແລະ ອີກບົດໜຶ່ງກໍຈະເປັນ 2 ກຳລັງ 2 3 ກຳລັງ 2 4 ກຳລັງ 2 ແລ້ວກໍຕໍ່ໆໄປນີ້ເນາະ. ຜົນຮ່ວມຂອງມັນກໍຈະແມ່ນ n ບວກ 1 ກຳລັງ 2 ເນາະ n ບວກ 1 ທັງໝົດນີ້ນະ ຂຶ້ນກຳລັງ 2 ເນາະ. ຈາກບົດນີ້ເຮົາກໍຈະໄດ້ພົດຮ່ວມເນາະ ຂອງພົດທີ n ເນາະ ຂອງອັນດັບຜົນບວກນີ້ກໍຈະແມ່ນ 2n ບວກ 1 ສ່ວນໃຫ້ n ກຳລັງ 2 ຄູນໃຫ້ n ບວກ 1 ທັງໝົດຂຶ້ນກຳລັງ 2 ນີ້ເນາະ. ຈາກນັ້ນເຮົາກໍຈະໄດ້ໜ້າຕາຂອງ Sn ຄືແນວນີ້ເນາະ. ຈາກຮູບຮ່າງບົດນີ້ ເຮົາກໍຈະສາມາດປ່ຽນເປັນອີກຮູບຮ່າງໜຶ່ງ ກໍຄືປ່ຽນຈາກ 3 ສ່ວນໃຫ້ 1 ກຳລັງ 2 ຄູນ 2 ກຳລັງ 2 ເນາະ ກໍຈະມາເປັນ 1 ສ່ວນໃຫ້ 1 ກຳລັງ 2 ລົບໃຫ້ 1 ສ່ວນ 2 ກຳລັງ 2. ເວລາທີ່ວ່າເຮົາລົບກັນນະເນາະ ເຮົາຕ້ອງໄດ້ຂຶ້ນຜົນຮ່ວມ ຂຶ້ນຜົນຮ່ວມແລ້ວລົບກັນອອກມາ ມັນກໍຈະອອກເປັນ 3 ສ່ວນໃຫ້ 1 ກຳລັງ 2 ຄູນ 2 ກຳລັງ 2 ຄືເກົ່າ ແມ່ນບໍ່? ຕົວນີ້ຄືກັນເນາະ ຈະເປັນຄືກັນຈົນຮອດພົດທີ n ນີ້ແຫຼະເນາະ ກໍສາມາດແຍກໄດ້ຄືແນວນີ້. ຫຼັງຈາກນີ້ແລ້ວເຮົາກໍປະວົງເລັບເນາະ ປະວົງເລັບ ເຮົາຈະສັງເກດເຫັນວ່າ ຕົວນີ້ກໍແມ່ນ 1 ສ່ວນ 2 ກຳລັງ 2 ຕົວນີ້ກໍເປັນ 1 ສ່ວນ 2 ກຳລັງ 2 ຕ່າງແຕ່ວ່າຕົວນີ້ເປັນເຄື່ອງໝາຍລົບ ຕົວນີ້ເປັນເຄື່ອງໝາຍບວກ ກໍລົບກັນ ກໍຖືວ່າເບິດໄປ. ອັນນີ້ຄືກັນ 1 ສ່ວນ 3 ກຳລັງ 2 ອັນນີ້ເປັນຄ່າລົບ ຕົວນີ້ເປັນຄ່າບວກ ລົບກັນກໍຖືວ່າເບິດໄປເນາະ. ເຮົາກໍປະຕິບັດຕໍ່ໆໄປເນາະ ສຸດທ້າຍແລ້ວມັນກໍຈະຍັງເຫຼືອແຕ່ 1 ສ່ວນໃຫ້ 1 ກຳລັງ 2 ເຊິ່ງວ່າ 1 ກຳລັງ 2 ມັນອອກ 1 1 ຫານ 1 ມັນອອກ 1 ແມ່ນບໍ່? ຕົວນີ້ກໍຈະຍັງເຫຼືອແຕ່ 1 ສ່ວນໃຫ້ n ບວກ 1 ກຳລັງ 2 ນີ້ເນາະ. ສະນັ້ນຄຳຕອບສຸດທ້າຍທີ່ວ່າເຮົາໄດ້ຈະເປັນ 1 ລົບໃຫ້ 1 ສ່ວນໃຫ້ n ບວກ 1 ທັງໝົດຂຶ້ນກຳລັງ 2 ນີ້ ກໍຖືວ່າເປັນຄຳຕອບສຸດທ້າຍເນາະ ຂອງບົດເລກບົດນີ້. ເອົາ ມາຮອດນີ້ ການນຳສະເໜີການແກ້ບົດເລກໃນມື້ນີ້ຂອງອາຈານກໍຖືວ່າສິ້ນສຸດລົງພຽງເທົ່ານີ້ເນາະ. ກໍຈະຂໍຂອບອົກຂອບໃຈເນາະ ນຳທຸກທ່ານທີ່ເຂົ້າມາຕິດຕາມຮັບຊົມໃນມື້ນີ້. ຂໍຂອບໃຈ.